ໄດ້ແລ້ວ ໄດ້ແລ້ວ ໄດ້ຍັງເດ້ ລົງໄປລຸ່ມ. ແຕ່ວ່າຢູ່ຖຽງມັນກໍພໍ້ໂຕໜຶ່ງນະ ນາຍພານກໍບໍ່ໄດ້ໄປອູດເບິ່ງເນາະ. ປີ້ງເຫັດໄຂ່ຕຳກ່ອນ ຄິດຢາກກິນຕຳເຫັດໄຂ່ນະ ເຫັດໄຂ່ທີ່ເຮົາເກັບມານຳທາງນີ້ ບ່ອນເກົ່າບ່ອນເດີມແຫຼະທຸກຄົນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າແຕ່ຊິເປັນພາຍໃນ ຫຼື ຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ໄພດິນຄືເກົ່າທຸກຄົນ. ເອົາ ຫຼັງຈາກເຮົາມາຮອດແລ້ວ ກິນເຂົ້າກິນນ້ຳແລ້ວ ເຮົາກໍຊິອອກຄົວມື້ນີ້ ພານ້ອງໝາເຮົາອອກລຸຍຄືເກົ່າເນາະ ໄປກັບແມ່ທັບກຸ້ງ ແລ້ວກໍບ່າວເປົານະ ໄປ. ສ່ວນທີມງານເຮົາກໍເມືອສອງຄົນແຫຼະທຸກຄົນ ເມືອເພີ່ມອີກເນາະ ກໍຄືຫົວໜ້າໃຫຍ່ເມືອສຳຄັນທຸກຄົນເນາະ ແລ້ວກໍບ່າວເດືອນນະ. ສ່ວນຍັງຢູ່ກະນາຍພານເອງ ພານໃຫຍ່ ແລ້ວກໍພໍ່ໃຫຍ່ຈ່ອຍ ບ່າວເປົາ ແມ່ທັບກຸ້ງເນາະ ຢູ່ກັນຫ້າຄົນບັດນີ້ ແລ້ວກໍນ້ອງໝາເຮົາຫ້າໂຕທຸກຄົນ. ບັກທອງເຫຼືອງມາຮອດແລ້ວເມືອເບິດແຫຼະ ທອງເຫຼືອງ ເທິງບັກຫຼອກບັກລາຍກໍເມືອເບິດທຸກຄົນ. ເອົາ ລຸ້ນກັນຕໍ່ວ່າເຮົາມາງວດນີ້ກໍຊິໝານຫຍັງແດ່ເນາະ ຫຼືວ່າຊິພໍ້ຫຍັງແດ່ເນາະ. ແຕ່ເຮົາຂຶ້ນມານີ້ເຮົາກໍໝານເດ້ທຸກຄົນ ໝານພັງພອນເນາະ ຄືວ່າໜຶ່ງແຕ້ມແລ້ວເຮົາຂຶ້ນມານີ້ ເຮົາໝານມານຳທາງ. ບັກຕູບກໍເຈັບຂາແລ້ວ ບັກຕູບ. ໄປລຸ້ນກັນບາດນີ້ ໃນຕອນແລງນີ້ ວ່າຊິພໍ້ຫຍັງແດ່ ຫຼືວ່າຊິໝານຫຍັງແດ່ເນາະ. ເອົາ ໄປຮັບຊົມ ຫຼືວ່າໄປລຸ້ນນຳກັນ. ທີລາຍບັກທອງເຫຼືອງເມືອນະ ຍັງແຕ່ບັກການ ບັກການບໍ່ຄ່ອຍປານໃດດອກທຸກຄົນ. ຂົວນີ້ ແມງກາກມັນກໍບໍ່ໄດ້ຄ່ອຍໄລ່ດອກບັກການ ເພາະວ່າໜຶ່ງມາມັນຂົວນີ້ ມັນຈະໄປແຮງບັກການ ມັນແລ່ນອາໆໄປໂລດໄດ໋. ເຮົາມາຊ່ວງນີ້ນີ້ ຖືວ່າກອບອີ່ຫຼີທຸກຄົນ ໜຶ່ງມາຝົນກໍບໍ່ຕົກເນາະ. ເອົ້າ ນ້ອງໝາເຮົາຈັກຊິພໍ້ບໍ່ພໍ້ເນາະ ກອບແນວນີ້ບໍ່ຊົງຊິຄືທຸກຄົນ ຖ້າວ່າມັນກອບແນວນີ້ ເພາະວ່ານ້ອງໝາເຮົາໄປມັນດັງນະ. ອອກມານີ້ຟ້າຝົນກໍຮ້ອງຫຶມໆຢູ່ທຸກຄົນເອີຍ ຈັກມັນຊິໄປໄຫຼຢູ່ໝ່ອງໃດຝົນກໍດີ ຕົກກໍດີຄືກັນທຸກຄົນ ເພາະວ່າດິນນີ້ມັນແຫ້ງມັນກອບເບິດເລີຍ ໃບຕອງ. ໜຶ່ງມາຖ້າກອບແນວນີ້ແດດມັນກໍບໍ່ຄ່ອຍຢາກລົງນະ. ໂອ້ຍ ນ້ອງໝາເຮົາຊອກເປັນຊອກເລີຍ ແຕ່ລະໂຕ. ເສຍດາຍແຕ່ບັກເບີດີ້ບໍ່ໄດ້ມາທຸກຄົນ ກໍຄືນາຍພານວ່າຫັ້ນແຫຼະ ບໍ່ໄດ້ເອົາມາ ເພາະວ່າມັນເປັນແຜນະ ຫຼືວ່າເປັນບາດໃນຄໍມັນ ພຸ້ນແຫຼະ ຮັກສາຫາຍພຸ້ນຈັ່ງຊິເອົາມາ ຫຼືວ່າລອບໜ້າມາພ້ອມທີມງານເຮົາ. ຕອນນີ້ຝົນກໍຊິຕົກແລ້ວທຸກຄົນ ໂອ້ຍ ມືດມາແລ້ວ ຖືວ່າຝົນນີ້ໄລ່ຫຼັງເຮົາມາເລີຍນະ. ຖ້າທີມງານເຮົາກ່ອນ ນ້ອງໝາເຮົາໄລ່ບັກເບີ ເບິ່ງໜຶ່ງ ນາຍພານແລ່ນລັດບັກເບີເທິງພີ້. ໄປຕໍ່ບັດນີ້ ທີມງານເຮົາມາແລ້ວ ພຸ້ນແຫຼະ ເຮົາຊິລົງຈ່າຍລຸ່ມ ໄປໃສ່ຈ່າຍອາໂສນພຸ້ນນະ. ນີ້ເບິ່ງດິນທຸກຄົນ ແຫ້ງປານຫຍັງເລີຍ ດິນມັນບໍ່ຊຸ່ມ ແລ່ນກໍບໍ່ລົງ. ປົກກະຕິນີ້ເຮົາມາແຕ່ລະເທື່ອນີ້ພໍ້ແລ້ວນະ ນີ້ຍັງບໍ່ທັນພໍ້ພໍໂຕເລີຍ ກິນມັນກໍບໍ່ຖືກນ້ອງໝາເຮົາ ມີແຕ່ວ່າມັນໄລ່ບັກເບີຫັ້ນແຫຼະ ເບິ່ງໜຶ່ງ. ໂຊເຟຍບໍ່? ຂຶ້ນແລ້ວທຸກຄົນ ນີ້ແມ່ນໂລດນີ້ ຄັນອີໂຊເຟຍເຮັດແນວນີ້ ມັນບໍ່ເຫົ່າຊ້ຳ. ຫຶ ຂຶ້ນແລ້ວ ນີ້ ມັນກັດ ນີ້ ມັນກັດໄມ້ແນວນີ້ ແມ່ນໂລດ ມີແຕ່ດຽວເບິ່ງຢູ່ເທິງໂລດ. ນີ້ ນີ້ ຄັນແນວນີ້ຫັ້ນ 100 ເປີເຊັນ ນີ້ ກັດເທື່ອ ໃສລະ ແນມຫາເບິ່ງ. ອົາ ຖືວ່າພາດໄປແລ້ວໂຕໜຶ່ງທຸກຄົນ. ນາຍພານຄິດວ່າມັນເຂົ້າໂກນນະ ມັນມີໂກນຢູ່ເທິງ ແຕ່ວ່າຕົ້ນໄມ້ມັນນີ້ກໍໃຫຍ່ໂພດທຸກຄົນ. ໂກນກໍຄືຊິຂຶ້ນບັກເອົາບໍ່ໄດ້ດອກ ມີແຕ່ວ່າຊິໄປຫາໃໝ່ນະ. ໄປໆ ໂຊເຟຍ ໄປຫາໃໝ່. ໂອ້ ໄລ່ຂຶ້ນຕົ້ນບໍ່ມີໂກນເດີບັດນີ້ເດີ. ໄປໆ ຫາໃໝ່ໄປ ຊອກ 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 ໃຫ້ໄດ້ຈັກແຕ້ມເດ້ຕອນແລງນີ້ ແຕ້ມໜຶ່ງກໍຍັງດີ. ໄປເລີຍໂຊເຟຍ ຊອກ ຊອກ. ໄມ້ຕອງມັນກອບຫຼາຍ ນ້ອງໝາເຮົາໄປບໍ່ທັນ ມັນຂຶ້ນກ່ອນນະ. ນີ້ ນີ້ ນີ້ທຸກຄົນ ຮອຍແລ່ນກວດນະ ຫຼືວ່າບັກຫາງບາກນີ້ ກວດນີ້ປະມານມື້ວານນີ້ທຸກຄົນ ຫຼືວ່າຕອນເຊົ້າກໍບໍ່ຈັກ. ແຕ່ວ່ານ້ອງໝາເຮົາຍັງບໍ່ພໍ້ທຸກຄົນ ກໍຄືນາຍພານວ່າອັນນີ້ມັນກອບໂພດນະ ບາງທີມັນກໍລົງປະມານ 6 ໂມງແລງ ຫຼືວ່າ 6 ໂມງເຊົ້າເນາະ ມັນລົງ. ນ້ອງໝາເຮົາໄປລຸ່ມພຸ້ນ ໄດ້ແລ້ວ ໄດ້ແລ້ວ ໄດ້ຍັງເດ້ ລົງໄປລຸ່ມ. ເອົ້າ ມີແຕ່ວ່າຟັງມັນເຫົ່າບັດນີ້. ຂຶ້ນໄດ້ບໍ່? ເຮີ້ຍ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນຕົ້ນໄມ້ແລ້ວ. ນີ້ມັນໄດ້ຫວ່າງໜຶ່ງນີ້ ເຮົາເບິ່ງການໄດ້ຫວ່າງໜຶ່ງ ເຮົາວ່າບັກຕູບເດ້ ບັກຕູບ ເພາະວ່າອີໂຊເຟຍກັບບັກຫຼົງນີ້ຢູ່ເທິງພຸ້ນຫວ່າງໜຶ່ງ. ນີ້ບັກຕູບ ນີ້ບັກຕູບນີ້ ມີແຕ່ວ່າພຸ້ນແຫຼະ ແຕ່ວ່າຕົ້ນໄມ້ບໍ່ໃຫຍ່. ໂອ້ ມີໂກນ ຈັ່ງວ່ານີ້ ນີ້ໂກນ ຢ້ຽນກັດຄືກັນໄດ໋ ນີ້ ນີ້ໝໍຕູບນີ້ ແຕ່ວ່າຢູ່ຖຽງມັນກໍພໍ້ໂຕໜຶ່ງນະ ນາຍພານກໍບໍ່ໄດ້ໄປອູດເບິ່ງເນາະ. ເອົາ ເຮັດຕູບ ນີ້ ເອົາ ບັດນີ້ນາຍພານກໍຊິຂຶ້ນເບິ່ງກ່ອນທຸກຄົນ ບັດນີ້. ໂອ້ຍ ໃຫ້ຂຶ້ນແນວນີ້ຖືກຕົ້ນເດີ. ໂອ້ຍ ຂຶ້ນເຄືອນີ້ ຢາກຍາກເລີຍ ຂຶ້ນເຄືອນີ້. ເຮົາມານີ້ພໍ້ສອງໂຕແທ້ໆເນາະ ມັນຫາກຂຶ້ນກ່ອນ. ພໍ້ໂຕນີ້ກໍບໍ່ໄດ້ທຸກຄົນເອີຍ ຊິແມ່ນແລ່ນໜ້ອຍນະ ເພາະວ່າໂກນມັນນ້ອຍໆຂຶ້ນມາເທິງເລີຍເນາະ. ມີແຕ່ວ່າເຮົາຊິລົງໄປຫາໃໝ່ ຫາຕໍ່ທຸກຄົນ ສາມມື້ສາມຄ່ຳ. ຕອນນີ້ກໍຝົນລົງເມັດມາແລ້ວຕອນນີ້. ໂອ້ຍ ຂຶ້ນຈົນເຫື່ອແຕກເຫື່ອແຕນ ເພື່ອຊິຂຶ້ນຮອດທຸກຄົນເດ້. ແຕ່ວ່າຕົ້ນໄມ້ມັນກໍບໍ່ໃຫຍ່ດອກ ມັນຂຶ້ນເຄືອ ມັນຂຶ້ນຍາກທຸກຄົນ. ເອົາ ໄປ ບາດນີ້ ໄປ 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 ໂຊເຟຍ ບໍ່ໄດ້ ບໍ່ໄດ້ ມັນເຂົ້າໂກນ ຫາໃໝ່. ສອງໂຕແລ້ວ ໂຕໄລ່ນີ້ ເຂົ້າໂກນເບິດນີ້. ໄປ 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 ວ້າຍ ຮ້ອນ ໄປ ຕູບ ຕູບ. ນ້ອງໝາເຮົາຕິດກິນແດ່ທຸກຄົນ ຕິດກິນເຂົ້າໄປໃນພຸ້ນ. ທັງບັກຕູບ ທັງອີໂຊເຟຍ ທັງບັກຫຼົງ. ໄປ ບາດນີ້ທຸກຄົນ ເອົາກິນບໍ່ໄດ້ຊ້ຳ ໄປເລີຍ ແລ່ນໄປພຸ້ນເລີຍ. ຄືນາຍພານວ່າແຫຼະ ມັນກໍໂພດ. ນີ້ຮອຍມັນຂວດໃຫຍ່ອີ່ຫຼີແຫຼະໂຕນີ້ ນີ້ເຮືອນມັນ ນີ້ເຮືອນຂອງມັນ ພຸ້ນຮອຍມັນຂຶ້ນຮອຍລົງນະ ນີ້ໂກນມັນໄປ ໂອ້ ໃຫຍ່ອີ່ຫຼີແຫຼະໂຕນີ້ ພຸ້ນ ຕົ້ນໄມ້ໂຕນີ້ມີໂກນນະ. ໂອ້ ຖ້າມີເວລາອັນນີ້ ປ້ຳເອົານີ້ໄດ້ເດ້ ແລ່ນໂຕນີ້ ຖືວ່າມັນກໍຢູ່ໃນໂກນນີ້ແຫຼະ ບາງທີອາດຈະມີສອງກໍໄດ້ນະ ເພາະວ່າຕົ້ນນີ້ມັນກະເປັນເຮືອນຂອງມັນ. ນີ້ຮອຍນ້ອຍທຸກຄົນ ຮອຍນ້ອຍກໍມີ ຮອຍໃຫຍ່ກໍມີ. ນີ້ຮອຍໃຫຍ່ໂຕນີ້ ນີ້ຮອຍໃຫຍ່ອີ່ຫຼີໂຕນີ້. ໂອ້ ມັນບໍ່ລົງນະ ມັນຈະລົງປະມານ 4 ໂມງຫາ 6 ໂມງແລງເນາະ 6 ໂມງປາຍນີ້ແຫຼະ ມື້ເຊົ້າລາວວ່າຊັ້ນຊະ. ນ້ອງໝາເຮົາກະຢາກຍອມເລີຍ ເພາະວ່າມັນຄົວມານີ້ກະພໍແຕ່ສອງອັນເທົ່ານັ້ນກະເອົາບໍ່ໄດ້ ມັນກະບໍ່ມີກຳລັງໃຈ. ເລາະມາກະບໍ່ພໍອີ່ຫຍັງທຸກຄົນເອີຍ ມີແຕ່ວ່າເຮົາກະຊິເລາະກັບເມືອຖຽງນານ້ອຍເຮົາພຸ້ນແຫຼະ ເພາະວ່າຕອນນີ້ມັນກະຄ່ຳແຮງແລ້ວທຸກຄົນ ປະມານ 6 ໂມງກວ່າແລ້ວຕອນນີ້. ນ້ອງໝາເຮົາກະເມື່ອຍແລ້ວ ມັນກອບມັນແຫ້ງໂພດ. ຢ່າໄມ່ຕ້ອງຂາບຂາບ ມື້ອື່ນມີແຕ່ວ່າຊິຄຸຍກັບທີມງານໃໝ່ ຊິຍ້າຍໄປບ່ອນເກົ່າພຸ້ນທຸກຄົນ ຄືລານຕາເວັນພຸ້ນນະ ໄປນອນພຸ້ນຈັກຄືນໜຶ່ງ ແລ້ວກໍຊິຕີກັບມາຄືນ ເພາະວ່າມື້ນີ້ຢາກເບິດສິດເດ້ ເພາະວ່າມັນຄ່ຳແຮງເດ້. ນ້ອງໝາເຮົາກໍຊອກບໍ່ຢູ່ບໍ່ເຊົາ ຍັງບໍ່ພໍ້ ກໍຄືນາຍພານວ່າແຫຼະ ພໍ້ສອງໂຕກໍເຂົ້າໂກນ. ຕອນນີ້ກະມາຮອດດ່ານແລ້ວທຸກຄົນ ທຸກຄົນກໍຄືຊິຮູ້ຢູ່ດອກດ່ານໂຕນີ້ເນາະ ນີ້ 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 ຫຼັງພູຢູ່ນີ້ ຄົນກໍຊິຮູ້ຢູ່ດອກ ກໍຄືດ່ານພູມັນແຫຼະທຸກຄົນເນາະ. ເຮົາໄປຄົວໃນຕອນແລງນີ້ກໍບໍ່ພໍ້ຫຍັງ ກໍພໍ້ຢູ່ ຊິວ່າບໍ່ພໍ້ເນາະ ພໍ້ແມງກາກສອງອັນແຫຼະ ແຕ່ວ່າເຮົາເອົາບໍ່ໄດ້ ມັນເຂົ້າໂກນເບິດສອງ ກໍເລີຍບໍ່ໝານ. ມີແຕ່ວ່າເຮົາກະຊິກັບທັບເຮົາພຸ້ນແຫຼະບັດນີ້. ສ່ວນພານໃຫຍ່ນີ້ກະຄືຊິໄປລັດແລງນີ້ທຸກຄົນ ເພາະວ່າໄດ້ຍິນເພິ່ນວ່າຊິໄປນັ່ງຕົ້ນໝາກໄຮນະ ເພາະວ່າໝູນີ້ມັນເຂົ້າກິນຕົ້ນໝາກໄຮຢູ່ພູອາເລົານະ ແຕ່ວ່າຢູ່ຕີນມັນເນາະ. ວິວຍາມແລງນີ້ສວຍງາມຂະໜາດ. ເບື້ອງນັ້ນພາກສາມເດ້ ເບື້ອງນັ້ນ ຖືວ່າຝັ່ງສະຫວັນນະເຂດເຮົາຫັ້ນແຫຼະ ພູນ້ຳເຕົ້າ. ໄປ ຍ່າງ ຍ່າງ ໂຊເຟຍ ຍ່າງ. ໂອ້ ນ້ອງໝາກໍຈົນເມື່ອຍ. ຖືວ່າທຳມະຊາດຊ່ວງ ເຂົ້າຊ່ວງໜ້າຝົນນີ້ກະຂຽວງາມດີນະ ທຳມະຊາດ. ຝົນກະຫາຍໄປເບິດແລ້ວ ຝົນກະດີ ນຶກວ່າມັນຊິເທລົງມາ ໄຫຼກາຍເບິດໄປທາງສະຫວັນ. ໂອ້ ເມື່ອຍຂະໜາດທຸກຄົນເອີຍ. ເອົ້າ ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນ ກະເຫຼືອແຕ່ພໍ່ໃຫຍ່ຈ່ອຍຜູ້ດຽວ ສ່ວນພານໃຫຍ່ເພິ່ນກະໄປພົກບັກໄຮ ຄືນາຍພານວ່າຫັ້ນແຫຼະ. ຈັກຊິໄດ້ກິນຫຍັງຕອນແລງນີ້ທຸກຄົນເອີຍ. ຕູ້ຈ່ອຍເພິ່ນກະໜຶ້ງເຂົ້າໜຶ້ງນ້ຳ ຫຼືວ່າຕົ້ມນ້ຳໄວ້ລຽບຮ້ອຍ. ອີຫຸ້ຍນີ້ບໍ່ເມືອເດ້ ອີຫຸ້ຍນີ້ ກຳມະການນີ້ ໝໍທອງເຫຼືອງຫັ້ນເມືອ ໝໍທອງເຫຼືອງມາກັບນາຍພານ ແລ້ວກໍກັບເມືອຄືນອີກ ເມືອກັບຫົວໜ້າໃຫຍ່. ເອົາ ມີແຕ່ວ່າເຮົາກໍຊິຫາກັບເຂົ້າກັບນ້ຳກິນກ່ອນບາດນີ້ ປີ້ງເຫັດໄຂ່ຕຳກ່ອນ. ຄິດຢາກກິນຕຳເຫັດໄຂ່ນະ ເຫັດໄຂ່ທີ່ເຮົາເກັບມານຳທາງນີ້ ບ່ອນເກົ່າບ່ອນເດີມແຫຼະທຸກຄົນ ມັນອອກເນາະ. ຕອນເມືອກໍເກັບນະ ບ່ອນ ຕອນມາກໍເກັບ. ແກງແລ່ນກໍມີເດ້ທຸກຄົນເອີຍ ແຕ່ວ່າເຮົາກໍຊິເຮັດເພີ່ມອີກ ເພາະວ່າເຫັດໄຂ່ນີ້ຖ້າເຮົາຕຳມັນຈະແຊບນະ. ໄລ່ປາມາໃສ່ນີ້ແຮງຄັກທຸກຄົນ ຫຼືວ່າປາທູບໍ່ ປາຄໍ່ບໍ່ ໃສ່ ແຮງ ໂອ້ ເຂົ້າກັນ ເຮັດອຳລຳເລີຍ. ເອົາ ໄດ້ທີ່ແລ້ວທຸກຄົນ ບາດນີ້ເອົາເຫັດໄປຕຳກ່ອນ. ບາດນີ້ພໍ່ໃຫຍ່ຈ່ອຍອຸ່ນແກງແລ່ນ. ຕຳແຈ່ວເຫັດ. ເຫັດກະເຫັດໄຂ່ເບິດເທົ່ານັ້ນ ປີ້ງແລ້ວກະຕຳ ຄືນາຍພານວ່າແຫຼະ ຖ້າວ່າມີປາໃສ່ແຮງຄັກ. ເຫັດໄຂ່ມັນຈະຫອມນະ ເຫັດໄຂ່ ຫອມ ຫອມ ຫອມ. ແນ່ແຕ່ວ່າມີແກງແດງ ຖ້າບໍ່ມີແກງແດງນະ ຈ້ຳແຈ່ວ. ຫຍັງນີ້? ເຫັດໄຂ່ນີ້ປົກກະຕິຊິມັກອອກໃນໂພນໃດ ເຫັດໄຂ່. ອາກາດກໍຮ້ອນອີ່ຫຼີເນາະ. ວ່າຊິໄປເອົາ ພໍ່ໃຫຍ່ຈ່ອຍເອົາມາເລີຍ. ເອົາ ກິນຢູ່ເທິງນີ້ເລີຍ ບໍ່ຕ້ອງຊີມ ຖືວ່າໄດ້ເລີຍ. ແກງແລ່ນໃສ່ໜໍ່ໄມ້ສົ້ມ ທີ່ນາຍພານແກງຕອນກາງວັນຫັ້ນແຫຼະທຸກຄົນ. ນີ້ ຖືວ່າ ນີ້ຍັງຫຼາຍອີ່ຫຼີ ພານໃຫຍ່ກິນໄດ້ບໍ່ດີ. ນີ້ ມາ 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 ແມ່ທັບ ມາເດ້ ມາເດ້ ຄວາຍເຂົ້າຄອກບໍ່ຖ້າແມ່ ຖ້າລູກເດ້. ນີ້ ກັບເຂົ້າເຮົາ ຕຳເຫັດໄຂ່ ແລ້ວກະແກງແລ່ນນະ. ມາ FC ເບິດທຸກຄູ່ທຸກຄົນ ມາກິນເຂົ້າແລງນຳກັນມື້ນີ້. ຖືວ່າເຮົາໄປຂົ້ວກໍບໍ່ໝານທຸກຄົນເນາະ ກໍພໍຢູ່ ພໍສອງໂຕນະ ແຕ່ວ່າເຮົາເອົາບໍ່ໄດ້. ນີ້ແຫຼະ ມາກິນຂອງເກົ່ານີ້ ນີ້ ເບິ່ງ ຊິມກ່ອນ. ຂອງເກົ່າກໍຍັງແຊບຄືເກົ່າ. ພໍໃຈໜຶ້ງເຂົ້າຫຼາຍຂະໜາດ. ມັນກໍເບື່ອບິດຕຳໜ້າ. ເບິ່ງ ຊີມເຫັດໄຂ່ກ່ອນ ບໍ່ໄດ້ຊີມເດ້ ຕຳເຫັດໄຂ່. ແມ່ນຖ້າປຸງບໍ່ຫາກິນຕຳເຫັດໄຂ່. ແຊບທຸກຄົນ. ມາ ເອີ້ນອີກເທື່ອໜຶ່ງທຸກຄົນ. ໄປແລ້ວແມ່ຂົມ ກຽມຮັບປະທານອາຫານ. ເອົາເຄື່ອງໃນມັນໂລດ ເອົາຕູບ ເອົາກ່ອນ ໃນໃສ່ນ້ຳ. ເອົາ ຍາດແມ່ທັບກຸ້ງກິນແລ້ວບັດນີ້. ໂອ້ຍ ໃຫ້ມັນກິນໂລດນະ. ເອົາ ເອົາ ການ ຢ່າສວບມືເຮົາໄດ໋. ເອົາ ຮຸ້ຍ ໃຊ່ແລ້ວບັກຫຼົງ ທາງຫຼັງຕົວບໍ່? ເຈົ້າເດັກບໍ່ ຕັກອາບນ້ຳ ຖ້ວຍຕິ ມີຢູ່ບໍ່? ອ່ະ ລົງ ລົງ ຊິມີຖ້ວຍເອົາຖ້ວຍເດີ ບໍ່ມີກໍເອົາຕົວໃດກໍເອົາ. ອີ່ມແລ້ວບັດນີ້. ຖືວ່າກິນເຂົ້າກິນນ້ຳແລ້ວ ອາບນ້ຳອາບໃນແລ້ວ ກະນາຍພານກະຊິພັກຜ່ອນກ່ອນທຸກຄົນເດ້ເນາະ. ພໍ້ກັນມື້ອື່ນເຊົ້າພຸ້ນແຫຼະທຸກຄົນ. ມື້ອື່ນເຊົ້າຈັກຊິໄປແນວໃດ ມື້ອື່ນເຊົ້າ ບາງທີກະຊິຍ້າຍທັບນະ. ແຕ່ວ່າຖ້າຟັງເບິ່ງພານໃຫຍ່ ພານໃຫຍ່ເພິ່ນກະໄປນັ່ງຕົ້ນບັກໄຮນະ. ຍິນຫົວໜ້າໃຫຍ່ວ່າບັກເວີເຂົ້າຫຼາຍເນາະ. ເອົາ ລໍລຸ້ນກັບເພິ່ນພຸ້ນແຫຼະທຸກຄົນ.